ຄາວຽກຄາວງານລະ ອ້າຍກໍໄດ້ຢູ່ທາງບ້ານພຸ້ນ. ສະບາຍດີອີກຄັ້ງເດີ. ມາຫຍັງ ຄູ່ຫຍັງນະ? ກິນສົ້ມ. ຄູ່ກິນສົ້ມ. ຄູ່ອັນນັ້ນ ໂຢ ທາງໝາກມ່ວງ. ໃສເບິ່ງຫັ້ນ? ມີແຕ່ນ້ຳ. ມີ ຍັງບໍ່ທັນເອົາໝາກມ່ວງ. ຍັງບໍ່ທັນເອົາໝາກມ່ວງຢູ່. ຍັງຢູ່ໝາກມ່ວງເຈົ້າກໍໄດ້. ຍັງໝາກມ່ວງ. ໝາກມ່ວງອະ ຍັງ. ບໍ່ລະກໍຍັງບໍ່ໄດ້ກິນສຸກເລີຍໄດ໋ ໝາກມ່ວງເຮືອນເຈົ້ານີ້ນະ. ສຸກກໍມີ. ມີຢູ່ບໍ່? ເອີ ຕັ້ງບ່າວກ່ອນຢາກລົງ. ອິດກັບຣຽດເລີຍ. ເອີ. ຍົກເອົາໂລດອ້າຍ ກ້ອງນະ. ແມ່ນ ນັ້ນແຫຼະ ໂອເຄ ໄປ ບາດນີ້ດຽວເມືອເປີດເບິ່ງຢູ່ເຮືອນພຸ້ນ ຈັກແມ່ນຫຍັງໄດ໋ ເຮົາກໍບໍ່ຮູ້ຄືກັນ. ໂດຍ. ເພິ່ນຝາກມາແນວນີ້ ເຮົາກໍເອົາມາແບບຊີ້ເລີຍ. ໂດຍ. ຈັກຊິແມ່ນຫຍັງແລ້ວ ຈັກວ່າຕຶ້ມປະຈັກຢູ່ໃນນະ. ມາ ບາດນີ້ ເອີ ໂຢ ປາໂຕ ບໍ່ໄດ້ລີລໍດອກເຮັດນະ ແກະເລີຍ. ເຮັດບາດ ເບິ່ງໄດ້ລະເອີຍ ເປີດນັ້ນຕຶ້ມໄດ້. ໂດຍ. ເອື້ອຍສີມະນີ. ໂດຍ. ເພິ່ນກໍສ້າງຄອບສ້າງຄົວຢູ່ພຸ້ນແຫຼະ ນະຄອນຫຼວງວຽງຈັນ ຢູ່ວຽງຈັນພຸ້ນ. ໂດຍ. ອ້າຍເອີຍ ແຕ່ວ່າບ້ານເກີດເມືອງນອນເພິ່ນແທ້ໆນັ້ນ ຮູ້ບໍ່ເພິ່ນຢູ່ໃສ? ເປັນຄົນຫວຽດນາມ. ໂດຍ. ເພິ່ນໄປສ້າງຄອບສ້າງຄົວ ເພິ່ນໄດ້ຜົວຢູ່ ຢູ່ລາວ ລາວ ແລ້ວກະໄປອັນພຸ້ນລະ ຢູ່ວຽງ. ໂດຍ. ເພິ່ນເລີຍຝາກເສື້ອຜົງເສື້ອຜ້າມາໃຫ້. ໂດຍ. ໄດ້ເດີ. ໂດຍ. ກໍມີແຕ່ວ່າຢາກໃຫ້ອ້າຍ ແລະກັບອີ່ຫຼ້າເດີ. ໂດຍ. ຍົກມື. ໂດຍ. ຂອບຄຸນ ຂອບຄຸນ ຂອບອົກ ໂດຍ ຂອບໃຈທາງເອື້ອຍສີມະນີແດ່ເດີ. ໂດຍ. ທີ່ເພິ່ນມີນ້ຳຈິດນ້ຳໃຈບິແບ່ງເປັນເສື້ອຜ້າໜ້າແພມາໃຫ້ໃນຄັ້ງນີ້ໄດ້ເດີ. ໂດຍ. ອວຍພອນອວຍໄຊໃຫ້ທາງເອື້ອຍເພິ່ນແດ່. ເອົ້າ ເວົ້ານົບມືຜ່ານນີ້ແຫຼະ. ໂຕ ເປັນພຽກຢູ່ບາດທີນີ້ ພ້ອມກັບສີ່ປະຕູ 4 ຄູນ 4 ເນາະ. ເອົາ ພົບເຈີກັນພີ່ນ້ອງໃນຄລິບນີ້ເນາະ ທາງບ່າວຕູນກະໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ນີ້ກະພໍ່ແມ່ພີ່ນ້ອງອາດຊິພໍຮູ້ກັນດີເລີຍແຫຼະເນາະ. ມາອີກບັດນີ້ ສີຂຽວອຸ້ມທຸມຢູ່ເຮືອນນ້ອງຫຼ້ານ້ອຍເພິ່ນ ແຕ່ບໍ່ຮູ້ວ່າເພິ່ນໄປໃສລະພີ່ນ້ອງເນາະ. ໃສ່ສີແບບນີ້ເລີຍ ຄັກແນ່ເລີຍພີ່ນ້ອງເອີຍ. ເບິ່ງນຳກັນອີກສັກຄັ້ງໜຶ່ງເນາະ ພ້ອມກັນສາດ ຫຼືວ່າກັນເປື້ອນ ທີ່ລາດບໍລິເວນໜ້າບ້ານເນາະ. ເອົາ ຈອດເຈືອກເຟືອກຈັກພາກນີ້ກໍບໍ່ແມ່ນລົດໃຜດອກພີ່ນ້ອງ. ຄັນນັ້ນກໍເປັນຂອງອາຈານ ຄັນນີ້ກໍຂອງບ່າວຊຽງ ມາທາງນີ້ເປັນຂອງບ່າວບຸນບ້ານປ່າເນາະ ອອກໃໝ່ລ່າສຸດເລີຍ. ມີແຕ່ຄັນໃໝ່ໆ ສີ່ປະຕູ. ໂອ້ຍເນາະ ມີບຸນວາສະໜາຊິໄດ້ມາຄອບຄອງຢູ່ບໍ່ເດ້ພີ່ນ້ອງເອີຍ ບາດທີນີ້. ເອົາ ກ່ອນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ມາແຕ່ທາງໃດເດ້ບາດນີ້? ໂຢ ຜູ້ສາວເພິ່ນ ເອີ ມາແຕ່ທາງໃດ? ມາແຕ່ບ້ານດົງ. ສະບາຍດີເດີ ສະບາຍດີ. ທັງນ້ອງຫຼ້ານ້ອຍກັບນ້ອງເຮັງເພິ່ນເນາະ ມາແຕ່ບ້ານດົງວ່າຊັ້ນ. ຮະ ເວົ້າແລ້ວກໍຫັນໜ້າມາທາງນີ້ກ່ອນ. ໃສ ຜູ້ໃດຊື່ນ້ອງ ນ້ອງໄທ ເຈົ້າບໍ່ລະ? ເອີ ເປັນຫຍັງ ບໍ່ສຳບາຍບໍ່? ຮະ? ໂດຍ. ເປັນໄຂ້ບໍ່? ໂດຍ. ເອີ ໄຂ້ຫົວໃຈບໍ່ ຫຼືໄຂ້ແນວໃດ? ໄຂ້ແບບໃດ? ນອນເລີຍ ໄອ້ນະ ຢູ່ ບາຍນອນເລີຍ ໄອ້ນະ ມັນຊ່າງເຕັ້ນໄປ ໄປເຈັບຫົວບໍ່ ມັນລືມໄດ້ ຢູ່ຂ້າງໃນ ເຈັບຫົວ. ໂດຍ. ເອີ ສະບາຍດີເດີ. ຄືຢາກອາຍກ້ອງແທ້? ບໍ່ ເປັນແນວໃດລະ? ເອື້ອຍເຈົ້າໄປໃສ? ໄປສອນ. ໄປສອນ. ໂດຍ. ເອົາ ພີ່ນ້ອງເພິ່ນກະຫຼາຍຜູ້ຫຼາຍຄົນວ່າ ບ່າວຕູນເດີ ວ່າຊັ້ນ ຂຶ້ນໄປຢ່າລືມແວະຫາທັງນ້ອງສອງຄົນນີ້ເດີ ວ່າຊັ້ນ ໃກ້ເຮືອນນ້ອງຫຼ້ານ້ອຍເພິ່ນ ວ່າຊັ້ນ. ທາງເຈົ້າຊື່ນ້ອງທາຍເນາະ. ໂດຍ. ອາຍຸຈັກປີລະນາງ? 11. 11 ປີ. ໂດຍ. ຜູ້ເອື້ອຍເດ້ຊະ ຊື່ນ້ອງໄມ້ບໍ່? ໂດຍ. ເອື້ອຍເຈົ້າເນາະ. ຈັກປີພຸ້ນນະ? 14. 14 ໄດ້ຮ່ຳໄດ້ຮຽນຢູ່ບໍ່ເຈົ້າ? ບໍ່ຮຽນ. ບໍ່ໄດ້ຮຽນຊ້ຳ. ໂດຍ. ແລ້ວກັນບາດນີ້ເນາະ. ໂອ້ຍ ເປັນໄຂ້ໄດ້ຈັກມື້ແລ້ວນະ? ບໍ່ໄຫ້ ບໍ່ໄຫ້. ຈັກມື້ແລ້ວ? ສອງມື້. ສອງມື້ແລ້ວ ຍັງບໍ່ໄຄແດ່ບໍ່? ດີຂຶ້ນຍັງ? ເວົ້າບໍ່ຄ່ອຍເກັ່ງປານໃດບໍ? ແມ່ນບໍ່ແມ່? ເກັ່ງຄືກັນ ແຕ່ຢາກອາຍ. ແຕ່ລາວວ່າບໍ່ສະບາຍ ແລ້ວຂີ້ຄ້ານຢາກເວົ້າ. ຊັ້ນບໍ່? ແລ້ວກັນບາດນີ້ ເຈັບຫົວ ລາວວ່ານອນກໍບໍ່ໄດ້. ບໍ່ໄດ້ກິນຢາບໍ່ຊະ? ຈັກວ່າ. ກິນຢູ່ບໍ່ລະຢາ? ຄືບໍ່ກິນ? ຄັນບໍ່ກິນມັນບໍ່ເຊົາເດ້ເຮີ້ຍ. ຄັນຢູ່ຈັ່ງຊີ້ມັນບໍ່ໄດ້ເຊົາຈັກເທື່ອໃດ ຄັນບໍ່ກິນຫືດກິນຢາ. ມີຢູ່ບໍ່ຢານັ້ນນະ? ຮະ? ບໍ່ມີ. ເປັນໄຂ້ສອງມື້ຍັງບໍ່ມີຢາກິນຢູ່ບໍ່ລະ? ໂອ້ ບໍ່ໄດ້ມາດົນແລ້ວ ທາງບ່າວຕູນກໍໄດ້ເນາະ ມາອີກມື້ນີ້ກໍແລ້ວເປັນທີ່ຮຽບຮ້ອຍ. ທາງເຮືອນພໍ່ຕູ້ອາເລຍເພິ່ນເນາະ ກໍຖືວ່າແລ້ວເສັດສິ້ນສົມບູນແບບພີ່ນ້ອງ. ດຽວຊິເຂົ້າໄປຢ້ຽມຢາມຖາມຂ່າວເພິ່ນຢູ່ເນາະ. ຕອນນີ້ບ່າວຕຽງເຂົ້າໄປຢ້ຽມຢາມຖາມຂ່າວຢູ່ ແຕ່ວ່າຕອນຂຶ້ນເຮືອນຂຶ້ນຊານ ທາງບ່າວຕູນກໍບໍ່ໄດ້ຂຶ້ນມາຊ້ຳເນາະ. ຫັນມາທາງນີ້ກໍຂຽວອຸ້ມທຸມຢູ່ ຈັ່ງແມ່ນເຂົ້າກັບສີໃບໄມ້ເນາະ ແມ່ເນາະ. ຄັກປານຫຍັງບາດນີ້ເນາະ. ດີໃຈບໍ່? ໂອ້ຍ ດີໃຈຫຼາຍແລ້ວ ມັນມີໃຜບໍ່ດີໃຈ. ສຸດແລ້ວເນາະ. ສຸດແນວຢາກໄດ້ແລ້ວ. ຖ້າສົມມຸດວ່າ ແບບເກັບຄືເຮົາເຄີຍເກັບແຕ່ລະປີແຕ່ລະເດືອນນີ້ ພໍໄດ້ອາໄສເງິນຂາຍມັນນີ້ ເຈົ້າວ່າຈັກປີຊິໄດ້ນີ້? ແມ່ນ. ຈັກປີ? ກະວ່າຈັກ ປະມານຈັກປີ? ຫຼາຍປີກໍບໍ່ໄດ້ນະລູກເອີຍ. ຫຼາຍປີກໍ ບໍ່ ຫຼາຍປີກໍມັນບໍ່ໄດ້. ຢາກກິນແດ່ ບໍ່ແມ່ນມັນບໍ່ໄດ້ ໄດ້ຄືກັນ. ມັນບໍ່ພໍລ້ຽງລູກລ້ຽງເຕົ້າກັບເຂົ້ານ້ຳຢາກກິນນີ້ເດ້. ເຮົາກໍເອົາຈົ່ງໄວ້ໃນນັ້ນນະ ບໍ່ແມ່ນວ່າຄັນວ່າຊິຊື້ໝົດກໍໄດ້ຢູ່. ໂດຍ. ແບ່ງຊື້ຫັ້ນຊື້ນີ້ແດ່. ແມ່ນ. ຖ້າຊິໂຮມໃສ່ແຕ່ເພິ່ນນັ້ນກະໄດ້ຢູ່ ແຕ່ວ່າມັນພັດຊື້ແຕ່ພຸ້ນແລ້ວກະເບິດແລ້ວເນາະ. ເບິດ. ຊິໃຊ້ຫຍັງ ມັນບໍ່ມີ. ໂອ້ຍ ແມ່ນວ່າຄັນວ່າບໍ່ມີ ຊິໄປໃສຢູ່ໝົດປີ ບໍ່ມີ. ໂດຍ. ບໍ່ໄດ້ຢູ່ເຮືອນເຮັດ ຕ້ອງມີ. ປີນີ້ແມ່ກໍຫຼາຍເຕີບນະ ແຕ່ງລູກຊາຍນີ້ແນ່. ລູກຊາຍເອົາເມຍ. ໂດຍ. ເທົ່າໃດຄ່າດອງນັ້ນ? ຄ່າດອງບໍ່ຫຼາຍຄືກັນ ແຕ່ເຮົາບໍ່ມີມັນຫຼາຍ. ເຮົາມີກໍບໍ່ຫຼາຍ ມັນພັດຄືຈັ່ງວ່າຫຼາຍເນາະ. ວ່າເພິ່ນເອີ້ນມາກັນເນາະ. ຊື້ໄກ່ ຊື້ອັນນັ້ນງົວ ມັນກໍແພງ ມັນກໍຫຼາຍເຕີບ. ເອົາ ກະທີ່ຜ່ານມານັ້ນນະ ພີ່ນ້ອງເອີຍເນາະ ກະຊິເຫັນຢູ່. ຊື້ລົດ ເຂົາລັກລົດແດ່. ເອົ້າ ໃຜລັກນັ້ນນະ? ຈັກ ມື້ອາມ່າລູກໃພ້ນີ້ແຫຼະ ເຂົາສະເຫຼີມສະຫຼອງກິນເບຍ ກິນເບຍແລ້ວ ລູກຊາຍນີ້ໄປຊື້ອັນນີ້ອັນນັ້ນ ແລ້ວປະບ່ອນນອກນີ້ນະ 4 ໂມງຢາກແຈ້ງ ແລ້ວເຂົາໄປລັກ. ໂອ້ ບໍ່ມີຄົນລົດຂີ່ ຄົນມັນຕົ້ນພຸ້ນຈັ່ງຊື້ລົດ. ເພິ່ນລັກໄປແຕ່ດົນແລ້ວ. ດົນແລ້ວນະ ຕອນເດືອນ 9 ເພິ່ນລັກ. ນີ້ຂາຍມັນຕົ້ນ ຊື້ມາ ຊື້ໃໝ່. ຄັນບໍ່ໄວ້ຄັກນີ້ ໂອ້ຍ ມັນບໍ່ໄດ້. ນີ້ກໍຕ້ອງຮັກສາເອົາໄວ້ໃຫ້ມັນຄັກ. ອັນນີ້ແມ່ນ ແມ່ໄວ້ຢູ່ເຮືອນ ເອົາໄວ້ໃນເລີຍບາດນີ້ ໄວ້ໃນ. ແນວມັນແຫຼະເນາະ ຄັນບໍ່ໄວ້ໃນມັນບໍ່ມີ ຄັນບໍ່ຮັກສາມັນບໍ່ມີ. ແມ່ນໆ ຖືກຕ້ອງເນາະ. ເຮົາກໍດີໃຈນຳຫຼາຍໆເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ ກໍຖືວ່າເປັນບຸນວ່າຊັ້ນສາພີ່ນ້ອງເນາະ. ກໍຊ່ອຍຊື້ສີມາທາໃຫ້ ແລ້ວກໍພ້ອມກັບານປະຕູແລ້ວຮຽບຮ້ອຍແລ້ວບໍ່? ບານປະຕູຊື້ຮຽບຮ້ອຍ ພໍທາສີຮຽບຮ້ອຍແລ້ວ. ແຕ່ມື້ອື່ນເພິ່ນຍາດ ເພິ່ນກໍຫຼາຍວຽກຄືກັນ ເພິ່ນ ໂດຍ ຢາກເຮັດເຮືອນພໍ່ຕູ້. ຍັງບໍ່ທັນແລ້ວຄັກບໍ່? ຫ້ອງນ້ຳບໍ່? ນີ້ເດ້ ກັບຫ້ອງນ້ຳ. ໂອ້ ເພິ່ນກໍຍາດເວລາໄຖນາແດ່ ເຮັດເຮືອນຕົວເອງແດ່. ເຈົ້າ ເຈົ້າ ເພິ່ນກໍບໍ່ຢູ່ຄືກັນ. ຍາກປຸ້ນຍາກເປ້ເນາະ. ແລ່ນຊ້າຍແລ່ນຂວາຄືວ່າແຫຼະ. ເອົາ ຊິປູພື້ນນີ້ບໍ່? ໂດຍ. ພື້ນເຮືອນປະຕູອາລຽນນີ້. ໂດຍ. ເທພື້ນ. ເວົ້າຊິເລີ່ມມື້ນີ້ ແຕ່ບໍ່ມີຫີນນີ້ເດ້. ຫີນອັນນີ້ບໍ່? ຊ່ວຍ. ອັນນີ້ຫາກະມາບໍ່ນີ້ ວ່າແນວໃດ? ໂດຍ ອັນນີ້ມາແຕ່ວານນີ້. ອັນນັ້ນຊິເປັນຊາຍບໍ່? ຫີນຊາຍ ຊາຍແຮ່ ປູນ ຄົບເບິດເນາະ. ເອົາ ຢ້ານເປັນຂະມັງ ເຫັນມື້ອື່ນຢາກເຮັດເຮືອນລາວ ພັກອີກ. ບານປະຕູເອົາໄວ້ກ່ອນ. ຕົວນີ້ບໍ່? ໂດຍ. ປ່ຽນໃໝ່ເລີຍບໍ່? ປ່ຽນໃໝ່. ດີໃຈເພິ່ນ ຜູ້ໃຫຍ່ໃຫ້ແຫຼະນີ້ ບານກໍເພິ່ນໃຫ້. ສີກໍເພິ່ນໃຫ້ ເຮັດເອງກໍເພິ່ນໃຫ້. ຄັນເພິ່ນບໍ່ໃຫ້ກໍບໍ່ມີ. ຄົບໄປເລີຍເນາະ. ຄືແມ່ເວົ້າຫັ້ນແຫຼະ ຊື້ແຕ່ລະປີກໍມີຢູ່. ແຕ່ຢາກໃຊ້ທຸກສິ່ງທຸກຢ່າງເດ້ ຊີວິດຂອງເຮົາ ບາງເທື່ອກໍວຽກງານ ໝູ່ບອກບ່ອນນີ້ບ່ອນນັ້ນເນາະ ເງິນມັນບໍ່ຫຼາຍ. ໂດຍ. ເຮົາໄປວຽກໝູ່ກໍຕ້ອງເຮົາໃສ່ຖົງແດ່. ເພື່ອແນວນັ້ນ. ມັນກໍເບິດ. ໂດຍ. ແຂກຄົນມາອີກ ເຮົາກໍຕ້ອງເອົາໄວ້. ບໍ່ຕິແຫຼະຕົວນີ້ເນາະ. ເອົາ ພີ່ນ້ອງເອີຍ ກໍມີແຕ່ວ່າທາງເອື້ອຍເພິ່ນພັດບໍ່ຢູ່ຊ້ຳເນາະ. ເອື້ອຍເພິ່ນໄປໃສນີ້ເອື້ອຍ? ໄປສອນ ຍັງບໍ່ມາຢູ່. ບໍ່ມາ. ໂອ້ຍ ເຮັດຈັ່ງໃດສະບາດນີ້? ເດັກນ້ອຍບໍ່ມີຂອງກິນແລ້ວເພິ່ນໄປ. ອັນໃດລະ? ຮະ? ຄາວຽກຄາງານລະ ອ້າຍກໍລະຢູ່ທາງບ້ານພຸ້ນ. ສະບາຍດີອີກຄັ້ງເດີ. ມາຫຍັງ ຄູຫຍັງນະ? ກິນສົ້ມ. ຄູກິນສົ້ມ. ຄູອັນນັ້ນ. ໂຢ ກາງໝາກມ່ວງ. ໃສ່ເບິ່ງຫັ້ນ. ມີແຕ່ນ້ຳ. ມີ ຍັງບໍ່ທັນເອົາໝາກມ່ວງ. ຍັງບໍ່ທັນເອົາໝາກມ່ວງຢູ່. ຍັງຢູ່ໝາກມ່ວງເຈົ້າກໍໄດ້. ຍັງໝາກມ່ວງ. ໝາກມ່ວງອະ ຍັງ. ບໍ່ລະ ກໍຍັງບໍ່ໄດ້ກິນສຸກເລີຍໄດ໋ ໝາກມ່ວງເຮືອນເຈົ້ານີ້ນະ. ສຸກກໍມີ. ມີຢູ່ບໍ່? ຕັ້ງບ່າວກ່ອນ ຢາກລົງ. ເອັດກັບຣຽດເລີຍ. ໂອເຄ ຊັ້ນໄປ. ກິນບໍ່ກ້ວຍສຸກ? ກ້ວຍສຸກ. ກ້ວຍຫອມ. ກ້ວຍຫອມ. ຈັກວ່າເລີຍ ກ້ວຍຫອມຈັກໝົດຈັກຍັງ. ຍັງຢູ່ບໍ່? ຈັ່ງຊວນອ້າຍກິນ. ໂອເຄລະ ໂອເຄ ໄປຫາໝາກມ່ວງສູ່ກັນກິນເນາະ. ວ່າຊິເຂົ້າໄປຫາທາງນ້ອງເພິ່ນນີ້ແຫຼະເນາະ. ຢູ່ແຕ່ພໍ່ເພິ່ນບໍ່ນະ? ພໍ່ເພິ່ນບໍ່ນັ້ນນະ ແມ່ນບໍ່? ແມ່ນ. ໂອ້ ໂອເຄ ໂອເຄ ຊັ້ນໄປ ດຽວເຮົາເຂົ້າໄປຫາເພິ່ນກ່ອນເດີຊັ້ນເດີ. ໂດຍ ສຳບາຍດີ. ເບິ່ງຈັກແມ່ນເພິ່ນເຮັດໄປສັງເດ້ບາດນີ້ພີ່ນ້ອງ. ເບິ່ງກ່ອນ ຊ່ອຍພໍ່ເພິ່ນຈັບຫັ້ນຈັບນີ້ຢູ່. ເອົາ ກໍຖືວ່າຄັ້ງແລກເດ້ນີ້ນະ. ແມ່ນບໍ່ ຫຼັງນີ້ບໍ່ອ້າຍ? ໂດຍ. ຫຼັງນີ້ເນາະ. ໂດຍ. ຢູ່ນຳກັນຈັກຄົນນີ້? ແປດ. ແປດ. ໂອ້ ຄືຫຼາຍແທ້. ສະບາຍດີ ສະບາຍດີອ້າຍ. ຊິເຮັດຫຍັງອັນນີ້ນະ? ຊິສ້ອມເສົາເຮືອນນັ້ນ. ສ້ອມເສົາເຮືອນ. ໂດຍ ເສົາເຮືອນມັນກະປວກມົດປວກກິນ. ໃສ ໂຕໃດ ອັນນີ້ບໍ່? ນີ້ ໂດຍ. ອໍ ໂອ້ຍ ອັນນີ້. ໂດຍ. ໂຕ ໂພດໂພ ມົດແດງດິນຕົວນີ້. ມົດຈັກມົດຫຍັງ ມັນແສບ ມັນ ມັນກົບ ມັນກົບ ມັນກັດແລ້ວກໍແສບເດ້ນີ້ເນາະ. ໂດຍ ແສບທັງຄັນ. ທັງແສບທັງຄັນ. ໂດຍ. ມົດແດງດິນ ມົດແດງໄຟ. ໂດຍ ໂດຍ ໂດຍ. ແມ່ນບໍ່? ແມ່ນ. ເອີ້ນຄືກັນຢູ່ບໍ່? ໂດຍ. ເອີ້ນຄືກັນເນາະ. ໂດຍ. ເອົາ ຂໍໂທດຫຼາຍໆ ທາງເຮົາຊື່ບ່າວຕູນເດີ. ໂດຍ. ທາງອ້າຍຊື່ຫຍັງ? ຊື່ຮັກ ຮັກ. ຊື່ຮັກ. ໂດຍ. ຮັກແທ້ແພ້ບໍ່ໄດ້ນີ້ບໍ່? ໂດຍ. ແພ້ນັ້ນແຫຼະ. ຮະ? ເລື່ອງເຂົ້າເລື່ອງນ້ຳກໍແພ້ນຳເພິ່ນນຳນັ້ນແຫຼະ ຮັກແຕ່ຮັກຊື່ນະ. ຊື່ຊື່ ໂດຍ. ຮັກແທ້ແພ້ບໍ່ໄດ້ເດ້ ຄຳວ່າເພິ່ນມັນເນາະ. ໂດຍ. ໃສ່ນີ້ລະ ເພິ່ນໄປສອນບໍ່? ໂດຍ ລູກພວກເພິ່ນໄປສອນ. ໂອ້ ສອນປ້າ ລູກອັນນ້ອງທ້າຍນີ້ກໍວ່າເຈັບຫົວຕັ້ງແຕ່ສອງສາມມື້ນີ້ແຫຼະ ບໍ່ດີ. ນ້ອງທ້າຍນີ້. ໂດຍ. ໄດ້ກິນຢາແລ້ວເຫາວະ? ຍັງແຫຼະ ຢາກະພາລານີ້ແຫຼະ. ພາລາເຊຕາໂມ. ພາລາເຊຕາໂມ. ໂດຍ. ເອົ້າ ມີບໍ່ພາລາເຊຕາໂມກະ? ພາລາເຊຕາໂມບໍ່ ເຂົາເອີ້ນບໍ່? ພາລາຫຍັງ? ພາລາເຊຕາໂມ ເຂົາຂຽນຢູ່ນັ້ນເດ້. ໂອ້ຍ ຂໍໂທດນຳຫຼາຍໆ ພີ່ນ້ອງ ພໍໄດ້ຫົວນຳອັນນີ້ກໍໄດ້. ໂດຍ ໂດຍ ຊິມາຫົວແລ້ວ ຈະບໍ່ຖືກທາງນະ. ເຮົາກໍເລີຍແບບຈື່ຈຳບໍ່ໄດ້ນະ. ເລື່ອງຢານີ້ເຮົາບໍ່ປັນ ບໍ່ເຄີຍເກັ່ງນະ. ໜັງສືກະຫຼົງໆລືມໆແລ້ວ ແຕ່ຮຽນແຕ່ຍັງນ້ອຍກະ ປ.4 ປ.4 ກະບໍ່ຈັກຮຽນແຕ່ປີ 2002 ເຮົາຮຽນກະເລີກມາກະເປັນ 2025 ແຫຼະ. ກະບໍ່ໄດ້ຈົດບໍ່ໄດ້ແຕ້ມຫຍັງເລີຍ. ໂດຍ. ກະຫຼົງລືມ ກະບາງເທື່ອກະສະຫຼະຫຼາຍ ເຂົາກະປະຊຸມກະຫຍັງກະຫຼົງຫັ້ນແຫຼະ ບໍ່ຮູ້ນັ້ນແຫຼະ. ບໍ່ຈັກຄວາມເວົ້າຊ້ຳບາດນີ້. ໂດຍ. ໄອ້ ພໍແລ້ວນີ້ເນາະ. ຮຽນແດ່ກະ ແຕ່ກີ້ຮຽນແດ່ ຫຼິ້ນແດ່ຫັ້ນແຫຼະ. ແຕ່ເດັກນ້ອຍກະບໍ່ຮູ້ສຶກ ຢ່າຄິດປານໃດນະ ໜັງສືໜັງຮຽນນີ້ນະ. ມີແຕ່ຢາກຫຼິ້ນຫຼາຍກວ່າ. ໂດຍ. ເວລາໄປຫາແມ່ໄປບອກໃຫ້ຮຽນເດີ ຮຽນກະໜີຢູ່ ໂດຍ ຢູ່ບ້ານ ກະຕອນທ່ຽງກະມາຄືກັນ. ພາຍຖົງ. ພາຍຖົງໄປໃສບາດ? ພາຍຖົງຢູ່ເມືອເຮືອນນັ້ນແຫຼະ ເວລາເລີກຮຽນເຫັນໝູ່ເລີກກະເຮົາກະ ເລີກນຳ ເລີກນຳ. ບັດຮຽນກະບໍ່ມີແຫຼະມື້ນັ້ນຫັ້ນ. ມື້ໃດກະຂີ້ຄ້ານຫັ້ນເດ້. ມື້ກະບໍ່ໄດ້ຂີ້ຄ້ານກະໄປຮອດໂຮງຮຽນນັ້ນແຫຼະ. ໂດຍ. ອັນນີ້ກະລູກບໍ່? ອັນນີ້ກະໄດ້ ລູກ. ຜູ້ນັ້ນເດ້? ຜູ້ນັ້ນກະຫຼານຂອງລູກຂອງອ້າຍ. ຫຼາຍຄົນອີ່ຫຼີເຈົ້າກະເນາະ. ໂດຍ ແປດຄົນ ທັງອາຍະ ປາດ ທັງແມ່ຕູ້ ທັງເມຍນະ ລວມຕໍ່ຄອບຄົວກະລູກກະຫ້າຄົນ. ທີ່ວ່າຢູ່ນຳກັນທັງເບິດທັງມວນນີ້ມີຢູ່ແປດຄົນ. ໂດຍ. ແຕ່ວ່າທາງອ້າຍນີ້ມີລູກຫ້າຄົນຊີ້ບໍ່? ໂດຍ ລູກຊາຍສອງ ລູກຍິງສາມ. ອໍ ຊິເອົາອີກຢູ່ບໍ່? ບໍ່. ພໍແລ້ວເນາະ. ພໍແລ້ວ. ລ້ຽງເອົາໄວ້ ອັນນີ້ລະ ສຳນາພາຄວນ ສະຫວາດແລ້ວແຫຼະວະ. ສຳມາພາຄວນ ສົມມາພາຄວນແລ້ວເນາະ ຫ້າຄົນເນາະ ພໍດີ ພໍດີ ສ່ຳນີ້ນະ. ເອົາຫຼາຍແລ້ວກໍຈັກໜ້ອຍລ້ຽງເຂົາບໍ່ກຸ້ມ. ບໍ່ແມ່ນອັນ ຮູບລາດເທວະດາດອກເນາະ. ມາເອົາຫຼາຍກະ ເຮົາກະລ້ຽງບໍ່ກຸ້ມບໍ່ພົບບໍ່ພໍນັ້ນແຫຼະ. ໂອ້ ອັນນີ້ກະ 10 ມື້ກິນ 10 ບໍ່ຢູ່ກິນນັ້ນແຫຼະ ເຂົ້າກະບໍ່ມີນັ້ນແຫຼະ. ນັ່ງຖ້າໜໍ່ໄມ້ ໄປຫາໜໍ່ໄມ້ ແຕ່ຊື້ແຕ່ເຂົ້າ. ອັນນີ້ກະທີມງານມາໃຫ້ ເບົາບຸນ. ໂດຍ. ເບົາບຸນບ້ານປ້າ ເບົາບຸນສາລະວັນ ກັບເບົາຈັນ ເບົາ ໂອ້ ທຸກທີ່ມານຳເສີມນ້ອງໆ. ໂດຍ. ມາເສີມໄດ້ ພໍໄດ້ ກະສອບລວມທັງໝົດເຂົ້າ. ໂອ້ ວ່າຂອບຄຸນຂອບໃຈເດີ ວ່າບຸນຄຸນ ທາງຜູ້ໃຫຍ່ໃຈດີເພິ່ນຊ່ອຍເນາະ. ຜູ້ໃຫຍ່ໃຈດີວ່າຊ່ອຍ. ໂດຍ. ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ພັດທະນາ ສາທຸ ໃຫ້ຍິ່ງໃຫຍ່ ສາທຸເນາະ. ໂດຍ. ອັນຂໍອະນຸຍາດຖາມແດ່ ອັນຢູ່ໃສຊະ ອັນໝ່ອງດິນດອນຕອນຫຍ້າທີ່ ບໍ່ມີແຫຼະ ທີ່ວ່າຊິໄປເບິ່ງໄປຊື້ຫັ້ນໃດ? ໄປຊື້ກະພາກພູນ ພາກເຮືອນນ້ອງນ້ຳ. ເຮືອນນ້ອງນ້ຳ. ໂດຍ. ຂ້າງໆຫັ້ນບໍ່? ໂດຍ ຂ້າງລຸ່ມຫັ້ນ. ເພິ່ນຈະຂາຍເທົ່າໃດນະ? ຂາຍກະ 10 ປາຍລ້ານ 18 ນັ້ນແຫຼະ. 18 ລ້ານ. ໂດຍ. ກວ້າງເທົ່າໃດ ຍາວເທົ່າໃດ? ກວ້າງແບບຂ້າງໆຂອງໝູ່ນະ ແບບແຈ້ຕຣົງເບື້ອງຊ້າຍ ກະຍາວກະມຸງ 40 ແມັດ. ແບບນີ້ນະ. ເວົ້າລວມແມ່ນສີ່ແຈ ສາມແຈ. ດິນສາມຫຼ່ຽມ. ດິນສາມຫຼ່ຽມແບບນີ້ແຫຼະ ດິນໂຕນີ້ ດິນໂຕນີ້ ດິນກະເຂົາຈະຂາຍນີ້ແບບນີ້ແຫຼະ. ດິນ ປະມານກະພໍໜ້າສຳຄວນນັ້ນແຫຼະ. ໂດຍ 18. ໂດຍ. ຕໍ່ນຳເພິ່ນບໍ່ໄດ້ບໍ່? ຕໍ່ແລ້ວ 20 ແລ້ວກໍຍັງ 25 ເຂົາຢາກໄດ້ເຂົາຫຼຸດ. ທີແລກນີ້ເພິ່ນເອີ້ນ 25 ລ້ານ. 50. ເອົາ ຫູຍ ແບບວ່າເຮົາຂໍໄປຂໍມາກະ 25 25 ກະເຂົາກະຫຼຸດໂຕນຫະ ເພິ່ນອາຍເຮົາແນ່ເນາະ. ຫຼຸດໂຕນແບບໝູ່ຄູ່ຢູ່ດຽວກັນວ່າຫຼຸດໂຕນເຈົ້າ. ເຈົ້າ. ຖ້າວ່າເຂົາຫຼຸດລົງກະ 18 ລ້ານ ທາງເບົາຈັນກັບເບົາບຸນ ສາລະວັນ ຈະຕໍ່ໃຫ້. ເບິ່ງເຮົາປ່ຽນມຸມກ່ອນ ເຮົາກໍມັນຮ້ອນເດ້. ໂດຍ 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 ຄືອ້າຍນີ້ກະຖາມກະບໍ່ກ້າຖາມແມ່ນເນາະ. ໂດຍ. ເຂົ້າກິນກະຍັງບໍ່ມີ. ແຕ່ໄປຖາມດິນດອນຕອນຫຍ້າເຂົາກະອາຍເພິ່ນ ຢ້ານເຂົາເວົ້າເຂົາສາ. ທາງທີມງານເບົາຈັນນະ ໄປຫາໄປ ເຈົ້າ ໄປຖາມໃຫ້ແດ່ວ່າ ທີ່ໄດ້ບໍ່ໄດ້ກະຖາມເບິ່ງດອກ ເບິ່ງຢູ່ດອກວ່າ. ໂດຍ. ຖ້ານີ້ກະບໍ່ມີ ງົບກະຍັງບໍ່ພຽງພໍ ເບົາຈັນບອກ. ໄດ້ເທົ່າໃດແລ້ວນະ ງົບລວມທັງເບິດນັ້ນນະ? ຈັກແລະ ທາງເບົາຈັນກະປະມານ 11,000 ທາງເບົາບຸນບ້ານປ່າກະ 4,980 ວ່າ 80 ມຸງ 70 ຫັ້ນແຫຼະ. ເຮົາກະບໍ່ຈື່ບໍ່ຈຳມັນນະ. ໂດຍ. ທາງລະເບົາບຸນສາລະວັນກະ 3,000. ໂດຍ. ໄດ້ຍິນເຂົາເວົ້ານະ ກະເງິນຄຳກະຈະບໍ່ພໍວ່າ ເຂົາລໍຖ້າ ຜູ້ໃຫຍ່ໃຈດີຊິເສີມສອນຕໍ່ ຊິເວົ້າງ່າຍໆ ກໍຍັງຂາດນັ້ນແຫຼະເນາະ. ໂດຍ ກໍຍັງຂາດນັ້ນແຫຼະ. ໂດຍ ແຕ່ກໍຍັງຂາດກໍບໍ່ຫຼາຍຄືວ່ານັ້ນແຫຼະ. ໄດ້ຍິນທາງອັນບ່າວບຸນບ້ານປ່າເວົ້າມື້ກີ້ນີ້ ກໍເວົ້າສູ່ຟັງຢູ່. ໂດຍ ຫັ້ນນະ ເອົາ ກໍຊິໄດ້ດິນດອນຕອນຫຍ້າໃໝ່ເນາະ. ໂດຍ ກໍດີໃຈນຳຫຼາຍໆເດີ. ດີໃຈແລ້ວ. ອັນດິນຜືນນີ້ນະ ເປັນດິນຂອງໃຜຊະ? ດິນຄົນເຂົາເຈົ້າ 10 ປີນັ້ນແຫຼະ ແບບເຈົ້າຂອງຂາຍໃຫ້ພໍ່ຕູ້ 7 ປີນັ້ນແຫຼະ. ອໍ ແຕ່ກີ້ເຂົາຈະຂາຍຢູ່ຕິດຊາຍແດນກັບພໍ່ຕູ້ 7 ປີ ແຕ່ລາຄາກະປົກກະຕິລາວເນາະ. ປົກກະຕິແຫຼະ ເຂົາຈະຂາຍກະ 40 ລ້ານ. ໂດຍ ກະປະມານກວ້າງກະ 18 ຄູນ 20 ຫ້ອງນັ້ນແຫຼະ. ກະເລີຍກະບ່າວຈັນວ່າ ຫາໃໝ່ ຫາໃໝ່ວ່າ ຫາເບິ່ງໝ່ອງທີ່ໃໝ່ເນາະ. ຜູ້ໃດຢາກຂາຍ ຜູ້ໃດຢາກຊົມ ຍິນດີວ່າຢາກຮັກຢາກແພງເຮົາກະ ເຂົາລົດລົງວ່າ ວ່າຈັ່ງວ່າ ເຮົາກະເລີຍຢ້ານຖາມ ກະຖາມດິນດອນຕອນຫຍ້າບ່ອນນີ້ກະ ເຮົາບໍ່ກ້າຖາມ ແຕ່ເລື່ອງເງິນເລື່ອງຄຳເຮົາບໍ່ເຄີຍເຫັນ ບໍ່ເຄີຍໄດ້. ວ່າຊັ້ນ ຍັງເຂົ້າກິນກະຍັງບໍ່ໄດ້. ຫຼັກໆກະບໍ່ມີເຂົ້າກິນ. ແຕ່ກີ້ເຮືອນຊານບ້ານຊ່ອງກະມີແຕ່ຢາກລົມຢາກໄປແຫຼະ. ໂດຍ ວ່າເພິ່ນກະໃຫ້ຖາມດິນດອນຕອນຫຍ້າ ເຮົາກະບໍ່ກ້າ ແຕ່ວ່າບໍ່ແມ່ນເຮົາບໍ່ນັບບໍ່ໄດ້ຖື ລູກຫຼານບໍ່ໄດ້ນັບໄດ້ຖື ອ້າຍນຸ່ງເນາະ. ທາງທີມງານໃຫ້ປະທານກະປະທານແຫຼະ. ຄັນເຮົາກະຢາກໂມ້ຂີ້ໂມ້ນຳ ໃນບ້ານກະເຂົາໄດ້ໂທລະສັບໂທລະຊອກ ເຂົາກະເບິ່ງຢູ່ໃນຄລິບນັ້ນແຫຼະວ່າ ຕາມຢູທູບ. ໂດຍ ເບິ່ງຢູ່ໃນຢູທູບກະຮູ້ຈັກ ບໍ່ແມ່ນເຮົາຂີ້ໂມ້ຫຼາຍວ່າ ເຮົາກະບໍ່ກ້າຖາມ. ໂດຍ ເລື່ອງດິນຫັ້ນ ເຂົາຈະຂາຍເທົ່ານີ້ເທົ່ານັ້ນ ເຮົາບໍ່ເຄີຍຜ່ານຕົວນັ້ນວ່າ ເຮົາໄປຖາມແລ້ວກະຖາມກະ ເຂົາເຈົ້າວ່າ ເຂົາເຈົ້າຂອງດິນວ່າ ເອົາ ໂອເຄ ເຮົາຈະຂາຍ ບໍ່ແມ່ນເຮົາຈະຂາຍເດີ ອັນນີ້ເຮົາໃຫ້ຕໍ່ ໃຫ້ເຈົ້າຢູ່. ເຈົ້າບໍ່ມີດິນດອນຕອນຫຍ້າ ເພິ່ນແບ່ງໃຫ້ຢູ່. ເພິ່ນແບ່ງໃຫ້ຢູ່ວ່າ ຂອບໃຈຂອບຄຸນວ່າ. ໂດຍ ໃຫ້ຈະເລີນຮຸ່ງເຮືອງຊີວິດໃນຜ່ານມາ. ວ່າຄົນເຈັບຢ່າໄດ້ ຄົນໄຂ້ຢ່າມີ. ໂດຍ ວ່າຊິແບ່ງໃຫ້ອ້າຍໄປຢູ່ນຳວ່າ ຢູ່ກະຢູ່ແຫຼະ ຢູ່ພາກນັ້ນກະຢູ່ແຫຼະວ່າ. ຈຳເປັນແລ້ວບໍ່ມີດິນເນາະ. ເອົ້າ ຊິເປັນຫຍັງ ຢູ່ພຸ້ນກະໄດ້ຄືກັນ. ໂດຍ ໄດ້ເບິດແຫຼະ ຂ້າງເຮືອນນ້ອງນ້ຳມັນລະວ່າ. ໂດຍ ເປັນແລ້ວເດ້ ຢູ່ລຸ່ມໜອງນ້ຳກະ ນີ້ກະຂ້າງໆກະ ໂຮງວິດໜອງນ້ຳກະບໍ່ໄດ້ຍາວປານໃດລະ ແຕ່ໂຮງວິດໜອງນ້ຳກັບຕິດແດນໜອງນ້ຳກັບດິນເຂົາຈະຂາຍນີ້ກະປະມານກະວາໜຶ່ງຫັ້ນແຫຼະ. ວາໜຶ່ງຫັ້ນແຫຼະ ເພິ່ນຈົງໃຫ້. ໂດຍ ໝ່ອງນັ້ນແຫຼະ. ໄປຊັ້ນ ບາດນີ້ເວົ້າແລ້ວກະ ອັນ ອີຫຼ້າ ຈະໄຂ້ມັນກະ ເປັນບໍ່ສຳບາຍຊ້ຳເນາະ. ໂດຍ ພັດຜູ້ເອື້ອຍ ຊິຖ້າເອື້ອຍມາ ພັດບໍ່ຮູ້ເພິ່ນຊິມາຈັກໂມງບາດນີ້. ຈັກແລ້ວ ເອື້ອຍກະມາແລ້ວ ແມ່ນໄປຊ້ອນກະຈັກໂມງ ເຮົາກະມາແຕ່ ໄປແຕ່ດົນແລ້ວບໍ່ອີຫຼ້າເພິ່ນ? ດົນແລ້ວ. ດົນແລ້ວບໍ່ລະ? ໂດຍ ມາຈັກໜ້ອຍກະມັນມາ. ເອົາ ຄັນບໍ່ຊັ້ນລະ ອັນ ລຸກມາພີ້ກ່ອນຊະ ມາພີ້ລະ ມາ. ມາ ມາ ໄປໄວ້ກ່ອນອັນນັ້ນນະ. ເອົາໄວ້ຢູ່ນີ້ກະຢ້ານ. ໂດຍ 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 ມັນຈະຢຽບຕະປູເດ້. ແມ່ນ ແມ່ນ. ເອົາ ດຽວຍ່າງມາຕາມຫຼັງບ່າວພີ້ເດີ. ມີແນວຊິເອົາໃຫ້ຢູ່. ມາ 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 ມາ. ໂຕ ໄປພີ່ນ້ອງ. ມາ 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 ມາ. ຍົກເອົາໂລດອ້າຍ ກ້ອງນະ. ແມ່ນ ນັ້ນແຫຼະ. ໂອເຄ ໄປ ບາດນີ້ດຽວເມືອເປີດເບິ່ງຢູ່ເຮືອນພຸ້ນ. ຈັກແມ່ນຫຍັງໄດ໋ ເຮົາກໍບໍ່ຮູ້ຄືກັນ. ໂດຍ ເພິ່ນຝາກມາແນວນີ້ ເຮົາກໍເອົາມາແບບຊີ້ເລີຍ. ໂດຍ ຈັກຊິແມ່ນຫຍັງແລ້ວ ຈັກວ່າຕຶ້ມປະຈັກຢູ່ໃນນະ. ປິດສະໜາ. ກ້ອງປິດສະໜາ. ຢາກລະເບີດມາຕິ. ຈັງຫວະນີ້ແຫຼະ. ເບິ່ງນຳກັນເນາະ. ເອົາ ເບິ່ງ ເບິ່ງ ບ່ອນນີ້ເປັນຫຍັງ? ຕັ້ງເທື່ອ ທັງມີຄືໝູ່ນີ້ແຫຼະ. ກໍຈັ່ງວ່າໄປເບິ່ງໄປ. ພໍດີຊິຖ້າທັງເອື້ອຍເພິ່ນມາກໍຄົງຊິດົນລະພີ່ນ້ອງ ເພື່ອເປັນການບໍ່ເສຍເວລາເນາະ. ມີແຕ່ວ່າເບິ່ງນຳກັນ. ໃສເຮືອນເຈົ້ານະ? ອໍ ຂຶ້ນທາງໃດຊັ້ນບາດນີ້? ເອົ້າ ມີສອງທາງບໍ່? ສອງທາງ ທາງນັ້ນກໍເໝືອນທາງນີ້ນັ້ນແຫຼະ. ຄັກແນ່ອີ່ຫຼີຊັ້ນບາດນີ້ເນາະ. ໂດຍ ເອົາ ມາບາດນີ້ ໂຢ ປາໂຕ ບໍ່ໄດ້ລີລໍດອກເຮັດນະ ແກະເລີຍ ເຮັດບາດນີ້ ເບິ່ງໄດ້ລະເອີຍ ເປີດນັ້ນ ຕຶ້ມໄດ໋. ອໍ ເສື້ອຜ້າຕົວນີ້. ໂດຍ. ອ້າວ ໂອ້ຍ ມີແຕ່ຊຸດງາມໆ. ໂດຍ ໂດຍ. ຫັ້ນນະ ໂອ້ຍ ເສຍດາຍແຕ່ເອື້ອຍເພິ່ນ ໄປຂຶ້ນເທິງພຸ້ນ ໄປ ຂຶ້ນເທິງ ຂຶ້ນເທິງພຸ້ນ. ຫຍັບໄປ ຫຍັບໄປ ໄປ ຫຍັບເຂົ້າໄປໃນພຸ້ນຈັກໜ້ອຍໜຶ່ງ. ເສຍດາຍແຕ່ທາງອີ່ຫຼ້າເພິ່ນເນາະ ບໍ່ໄດ້ອັນມາພໍ້ຕອນເປີດກ່ອງ. ໂອ້ ພໍດີເດີທາງອ້າຍນີ້. ໂດຍ ໂດຍ ໂດຍ. ເສື້ອນັກຮຽນ. ນັກຮຽນກໍບໍ່ໄດ້ ບໍ່ມີໃຜຮຽນດອກ. ນ້ອງມານ້ອງທາຍກໍເລີຍກໍຊ່ວຍວຽກຫັ້ນເດ. ໂດຍ. ໂອ້ ພໍດີກັບອ້າຍເລີຍນີ້. ພໍດີກັບຜູ້ຍິງຫັ້ນຕິ ອ້າຍເພິ່ນຫັ້ນນະ. ຄັກໆ ກະດົກນັ້ນແຫຼະ ບໍ່ຍອມຮັບນັ້ນແຫຼະ. ບັດນີ້ທົ່ງກໍຢູ່ທາງໜ້າທາງຫຼັງກໍທົ່ງນ້ອຍ. ບໍ່ແລ້ວ ເຮົາບໍ່ຍອມຮັບແຫຼະ. ອ້າຍກໍອ້າຍຫົວ ອ້າຍໝູ່ຫັ້ນແຫຼະ. ຍິ້ມເປີຍໆ ບາດນີ້. ໂດຍ ໄດ້ຍິ້ມ ດີໃຈແຫຼະ ໄດ້ເສື້ອໄດ້ຊົງ. ໂອ້ຍເນາະ. ບໍ່ໄດ້ຫົວກະ ຜູ້ ໂອ້ຍ ເພິ່ນຈັດໃຫ້ເປັນຊຸດເປັນຊຸດເລີຍນີ້. ໂດຍ ເອື້ອຍກັບນ້ອງ ມີແຕ່ວ່ານີ້ແຫຼະ ແບ່ງໃຊ້ນຳກັນເດີ. ໂດຍ ໂດຍ. ໂຕໃດໃຊ້ໄດ້ບໍ່ໄດ້ ໂຕໃດລົມໃຜກໍແບ່ງກັນຫັ້ນແຫຼະ. ໂດຍ. ທັງນ້ອງ ທັງເອື້ອຍ ທັງພໍ່ ທັງແມ່ນັ້ນແຫຼະເດີ. ໂດຍ. ມີໂຕຄັກບາດນີ້ ຄັກອີ່ຫຼີອັນນີ້. ກໍຖືວ່າຈັດມາໃຫ້ເຕັມກ່ອງ. ໂດຍ. ຊຸດໜຶ່ງເນາະ. ມີ ອ້າຍມີໂຕເຈົ້າໃສ່ໄດ້ຢູ່ບໍ່? ມີ ມີ ມີເນາະ. ມີດອກ ແຕ່ພື້ນໜຶ່ງສອງພື້ນນັ້ນແຫຼະ. ບ່າວຈັນມາແຕ່ມື້ນັ້ນກໍໄດ້ພື້ນໜຶ່ງ. ໂອ້ ນີ້ ຄອບຄົວສາວບຸນ. ໂດຍ. ພີ່ນ້ອງເອີຍ ກໍມີແຕ່ວ່າເບິ່ງບາດນີ້ ບ່າວຕູນຊິຂໍອະນຸຍາດອັນ ອ່ານຊື່ເພິ່ນກ່ອນເດີ ບາດນີ້ເດີ. ມີແຕ່ວ່າຖ້າ ຄັກບໍ່ລະ? ຄັກເນາະ. ເບິ່ງເດີ ເບິ່ງເດີ. ໂທ້ ມີແຕ່ຖົງກະສັ້ນບາດທີນີ້. ມີແຕ່ໃຫ້ລູກສາວນີ້ແຫຼະ ເນາະ. ເມື່ອລາວຈະແບ່ງກັນກັບເອື້ອຍເຈົ້າເດີ. ໂດຍ. ນີ້ແຫຼະ ຖືກແລ້ວນີ້. ໂອ້ ຄົບ ໂອ້ ງາມແທ້ໂຕນີ້. ເບິ່ງດູຫາ ຫັນໜ້າອອກມາເບິ່ງດູ. ຄັກເດເນາະ. ໃສ່ເບິ່ງດູຫາ. ເອົາ ກໍໃສ່ແລ້ວບັດນີ້. ໃສ່ເບິ່ງດູ. ມັນຖືກກໍໃສ່ ຊົງຜູ້ຍິງກໍອ້າຍບໍ່ເຄີຍ ບໍ່ໄດ້ໃສ່ແລ້ວ ຢ່າ ອ້າຍໝູ່ຄູ່ຫັ້ນແຫຼະ. ໂດຍ. ແນ່ ມັນຖືກກະເຮົາກໍໃສ່ຫັ້ນແຫຼະ. ຄັກເນາະ. ໂອ້ ຄັກໆ. ເອົາ ຄັກຫັ້ນແຫຼະ ນີ້ ໄປວຽກໄປງານ. ໂອເຄ ສຸດແລ້ວນັ້ນນະ. ນີ້ຜ້ານອນ. ໄດ້ການ ໄດ້ການແລ້ວນະ. ໂດຍ. ໂອເຄ ພີ່ນ້ອງ ບາດນີ້ຄືຈັ່ງຊີ້ອ້າຍເອີຍ. ໂດຍ. ເສື້ອຜ້າກ່ອງນີ້ເດີ ໂດຍ ເພິ່ນກະມີທັງເອື້ອຍໃຫຍ່ໃຈດີ. ໂດຍ. ເອື້ອຍເພິ່ນເຫັນໃນຄລິບ ໂດຍ ຫຼາຍໆຜູ້ຫຼາຍຄົນເຂົ້າມາຖ່າຍ ແລ້ວກະເພິ່ນເຫັນ ໂດຍ ແລ້ວລູກໂຕນນ້ອງທັງສອງວ່າຊັ້ນ ລູກຊາຍ ແມ່ນ ລູກສາວເຈົ້ານັ້ນແຫຼະ. ໂດຍ. ເອື້ອຍສີມະນີ. ໂດຍ. ເພິ່ນກໍສ້າງຄອບສ້າງຄົວຢູ່ພຸ້ນແຫຼະ ນະຄອນຫຼວງວຽງຈັນ ຢູ່ວຽງຈັນພຸ້ນ ໂດຍ ອ້າຍເອີຍ. ໂດຍ. ແຕ່ວ່າບ້ານເກີດເມືອງນອນເພິ່ນແທ້ໆນັ້ນ ຮູ້ບໍ່ເພິ່ນຢູ່ໃສ? ເອື້ອຍເພິ່ນນັ້ນເປັນຄົນຫວຽດນາມ. ໂດຍ. ເພິ່ນໄປສ້າງຄອບສ້າງຄົວ ເພິ່ນໄດ້ຜົວຢູ່ ຢູ່ລາວ ລາວ ແລ້ວກະໄປອັນພຸ້ນລະ ຢູ່ວຽງ. ໂດຍ. ເພິ່ນເລີຍຝາກເສື້ອຜົງເສື້ອຜ້າມາໃຫ້. ໂດຍ. ໄດ້ເດີ. ໂດຍ. ກໍມີແຕ່ວ່າຢາກໃຫ້ອ້າຍ ແລະກັບອີ່ຫຼ້າເດີ ໂດຍ ຍົກມື ໂດຍ ຂອບຄຸນ ຂອບຄຸນ ຂອບອົກ ໂດຍ ຂອບໃຈທາງເອື້ອຍສີມະນີແດ່ເດີ. ໂດຍ. ທີ່ເພິ່ນມີນ້ຳຈິດນ້ຳໃຈບິແບ່ງເປັນເສື້ອຜ້າໜ້າແພມາໃຫ້ໃນຄັ້ງນີ້ເດີ. ໂດຍ. ອວຍພອນອວຍໄຊໃຫ້ທາງເອື້ອຍເພິ່ນແດ່. ເອົ້າ ເວົ້າຍົກມືຜ່ານນີ້ແຫຼະ. ຂອບຄຸນຂອບໃຈທາງເອື້ອຍມະນີເນາະ. ເອື້ອຍສີມະນີ ເອື້ອຍສີມະນີ. ໂດຍ. ມາຊຸມໂຮມ ຄືນ້ອງໆ ນ້ອງທາຍ ນ້ອງມາຍ ແຕ່ຂອບຄຸນຂອບໃຈ ແຕ່ວ່າເອົາຢູ່ດີມີແຮງ ໃຫ້ພັດທະນາ ໃຫ້ລ່ຳລວຍ ສິ່ງໃດໃຫ້ທຳສິ່ງນັ້ນ ເຮັດວຽກງານໃຫ້ສຳເລັດ ໃຫ້ຮູ້ວ່າໃຫ້ພັດທະນາດີ ໄດ້ເງິນ ນອນໄດ້ເງິນໝື່ນ ຕື່ນມາໄດ້ເງິນແສນເງິນລ້ານ ກະໄດ້ເປັນວຽກງານໜ້າທີ່ກະລຽບຮ້ອຍ ຮັບຮູ້ຮັບຊົມ ໄດ້ເຫັນຄລິບ ຄືຊ່ອງນ້ອງບ່າວຕູນ. ໂດຍ. ຍິນດີວ່າມັນເສີມນ້ອງໆ ນຸ່ງໆ ນີ້ແຫຼະ ວ່າເພື່ອນຍາກເພື່ອນທຸກແຫຼະເອື້ອຍເອີຍ ແຕ່ວ່າ ໃຫ້ຢູ່ດີແບບ ຢູ່ດີມີແຮງ ໃຫ້ຕະຫຼອດປອດໄພ ໃຫ້ອາຍຸຍືນຍືນ ໄດ້ເງິນຄຳໄດ້ເປັນກອງ ວ່າຈັ່ງຊັ້ນ ສາທຸ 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 ດີໃຈນຳຫຼາຍໆເດີ ໂດຍ ເດີ ດີໃຈນຳຫຼາຍໆເດີ ໂດຍ ເຊົາໄວໆ ເປັນໄຂ້ກໍເດີ ໂດຍ ພຸ້ນລະ ມາແລ້ວກໍຈັ່ງຄ່ອຍແບ່ງກັນວ່າ ໂດຍ ເບິ່ງກັນ ແບ່ງກັນໃຊ້ນັ້ນແຫຼະ ສ່ວນໃດ ໂດຍ ທີ່ເຈົ້າໃຊ້ໄດ້ເຈົ້າກໍເອົາໄປ ສ່ວນໃດເອື້ອຍເຈົ້າໃຊ້ໄດ້ກໍເອົາໄປ ໂດຍ ສ່ວນໃດທັງພໍ່ແມ່ໃຊ້ໄດ້ກໍແບ່ງກັນເດີ ໂດຍ ຈັດສັນເບິ່ງອ້າຍເດີ ໂດຍ ໂອເຄ ອ້າຍມາ ຂອບໃຈຫຼາຍໆ ບາດນີ້ເດີ ຢູ່ດີມີແຮງ ຢູ່ດີມີແຮງ ໂດຍ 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 ຄືທີມງານນ້ອງຕູດນີ້ນະ ໂດຍ ດີໃຈໃຫ້ເສີມ ເຈົ້າ ນ້ອງ ເຈົ້າ ນີ້ແຫຼະ ໂດຍ ຍິ້ມແຍ້ມແຈ່ມໃສວ່າ ເຈົ້າ ໄດ້ຂອງໄດ້ເຄື່ອງກະເພິ່ນຝາກຜູ້ໃຫຍ່ໃຈດີ ຢູ່ວຽງຈັນກະຝາກໃຫ້ ໂອ້ ວ່ານ້ຳຈິດນ້ຳໃຈ ຄືວ່າທຸກຍາກນັ້ນແຫຼະເນາະ ສາທຸ ສາທຸ ເຮືອນຊານບ້ານເຮືອນກະໝົດ ຊິແລ້ວເນາະ ໝົດຟ້າແຫຼະ ເວລາຝົນຕົກ ປຽກໝົດ ທັງໝົດ ໂດຍ ຄືຊິນອນກະຢູ່ນີ້ແຫຼະ ແບບ ແລ້ວເວລາມັນຝົນຫຼາຍກະ ປຽກເບິດເນາະ ປຽກກະນີ້ໆຢູ່ພຸ້ນ ຢູ່ກັນມຸງຫຍ້າແຫຼະ ມຸງຫຍ້າກະລະບໍ່ຄ່ອຍດີແຫຼະ ໂອເຄ ຊັ້ນເນາະ ໄປ ບາດນີ້ສຳບາຍດີພີ່ນ້ອງນີ້ເດີ ສຳບາຍດີລະ ສຳບາຍດີເດີ ໂອເຄ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ນຳກ່ອງເສື້ອຜ້າເນາະ ໄດ້ມາມອບໃຫ້ ມາຮອດຈອດເຖິງທາງນ້ອງທາຍ ນ້ອງມາຍ ເປັນທີ່ຮຽບຮ້ອຍເລີຍເດີເນາະ. ອັນນີ້ທາງບ່າວຕູນກໍ ໂອ້ ຖືວ່າຄັ້ງແລກວ່າຊັ້ນຊະ ທີ່ທາງເອື້ອຍເພິ່ນກໍວ່າ ບ້ານເກີດເມືອງນອນເອື້ອຍນະເປັນຄົນຫວຽດນາມເດີວ່າຊັ້ນ ບ່າວຕູນເອີຍວ່າຊັ້ນ. ແຕ່ວ່າທາງເອື້ອຍເພິ່ນມາໄດ້ຜົວຢູ່ລາວ ແລ້ວກໍສ້າງຄອບສ້າງຄົວຢູ່ລາວພີ້ເນາະ ແລ້ວກໍນີ້ແຫຼະ ໄປໄດ້ຜົວຢູ່ວຽງຈັນວ່າຊັ້ນ ເພິ່ນເຫັນກໍເລີຍລຸໂຕນຝາກເສື້ອຜົງເສື້ອຜ້າມາໃຫ້ ກໍຫຼາຍພີ່ນ້ອງເນາະ. ກໍຕ້ອງຂໍຂອບບຸນຂອບຄຸນທາງເອື້ອຍສີມະນີຫຼາຍໆເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ້ເດີ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ້ເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເດີ້. ເອື້ອຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງເອື້ອຍ ຮ້ອຍເທົ່າພັນເທົ່າເດີ້. ສິ່ງທີ່ສຳຄັນກໍຂໍໃຫ້ສຸຂະພາບຫັ້ນແຫຼະ ຈົ່ງແຂງແຮງ ໃຫ້ອາຍຸໝັ້ນຂວັນຍືນ ຕະຫຼອດປີ ແລະ ຕະຫຼອດໄປເດີ້. ສາທຸ. ເອົາ ບໍ່ເວົ້າຫຼາຍຢ່າແຮງ ພີ່ນ້ອງ ທາງບ່າວຕູນກໍເພື່ອເປັນການບໍ່ເສຍເວລາ ດຽວມັນຊິຍືດຊິຍາວ ຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບຄຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບ ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສຳບາຍດີເດີ້ພີ່ນ້ອງເດີ້. ມືດຝົນມາແລ້ວ.